ສະບາຍດີທຸກທ່ານ, ມື້ນີ້ມີສາມຢ່າງທີ່ຈະເຮັດໃຫ້ຊີວິດຂອງທ່ານປ່ຽນແປງໂດຍທັນທີມາຝາກກັນ. ນັ້ນກໍຄື ໜຶ່ງ ປ່ຽນແປງດ້ານຄວາມຄິດ, ສອງ ປ່ຽນແປງດ້ານຄຳເວົ້າ ແລະ ສາມ ຄືປ່ຽນແປງທາງດ້ານການກະທຳ. ຈຶ່ງງ່າຍໆກໍຄືເຮົາຕ້ອງຄິດບວກ, ເວົ້າບວກ ແລະ ກະທຳບວກ. ເຊິ່ງການຄິດບວກນັ້ນ ເຮົາຈະຄິດແບບໃດ? ຄິດບວກຕໍ່ຕົນເອງ, ຕໍ່ຄົນອື່ນ ແລະ ຕໍ່ກັບທຸກສິ່ງທີ່ເກີດຂຶ້ນ. ຫຼາຍຄົນມັກຈະໃຊ້ຊີວິດດ້ວຍການຄິດລົບ, ເຊິ່ງການຄິດລົບກໍຄືຈະເຮັດໃຫ້ເຮົາໝົດພະລັງ, ໝົດກຳລັງໃຈ. ເຮົາມາເບິ່ງຕົວເອງດ້ອຍ, ປຽບທຽບເຮົາກັບຄົນອື່ນ, ເຊິ່ງຈະເຮັດໃຫ້ເຮົາໝົດພະລັງນັ້ນເອງ. ສະນັ້ນ ເຮົາກັບມາຄິດບວກ ໂດຍເລີ່ມຈາກການທີ່ເຮົາຕ້ອງຮັກຕົວເອງ, ເຊື່ອໝັ້ນ ແລະ ສັດທາໃນຕົວເອງ, ເຫັນຄຸນຄ່າໃນຕົວເອງ, ແລ້ວເຮົາຈະມີພະລັງມະຫາສານ, ມີຄວາມໝັ້ນໃຈສູງສຸດເກີດຂຶ້ນແນ່ນອນ. ຄິດບວກຕໍ່ຄົນອື່ນ. ຫຼາຍຄົນມັກນິນທາ, ມັກຈັບຜິດ, ເບິ່ງຄົນອື່ນໃນແງ່ທີ່ເປັນລົບ. ສະນັ້ນ ມື້ນີ້ເຮົາຫັນມາເບິ່ງຄົນອື່ນໃນແງ່ທີ່ເປັນບວກ, ເບິ່ງຈຸດດີຂອງເຂົາ, ຊອກຫາຈຸດທີ່ສາມາດຊື່ນຊົມໄດ້, ແລ້ວຈະເຮັດໃຫ້ສາຍສຳພັນຂອງທ່ານດີຂຶ້ນແນ່ນອນ. ຄິດບວກກັບສິ່ງທີ່ເກີດຂຶ້ນ. ໃຫ້ເຮົາຍຶດຕິດຄຳວ່າ ບໍ່ວ່າແມ່ນຫຍັງຈະເກີດຂຶ້ນ, ຍ່ອມດີສະເໝີ. ບໍ່ວ່າມື້ນີ້ ຫຼື ມື້ໜ້າ, ເພາະສິ່ງເຫຼົ່ານັ້ນຈະເຮັດໃຫ້ເຮົາເນຍຈິດບໍ່ຕົກ ແລະ ຈະເຮັດໃຫ້ເຮົາໄດ້ມີໂອກາດໄດ້ຮຽນຮູ້ປະສົບການ, ໄດ້ເອົາຄວາມຜິດພາດຈາກອະດີດມາພັດທະນາອະນາຄົດໃຫ້ດີຂຶ້ນກວ່າເດີມ. ເຊັ່ນຕົວຢ່າງ, ຖ້າມື້ນີ້ເຮົາສູນເສຍຄົນຮັກໄປ, ເຮົາກໍຄິດບວກວ່າ ດີແລ້ວທີ່ເຮົາສູນເສຍຄົນທີ່ບໍ່ຮັກໄປ, ເພາະເຮົາຈະມີໂອກາດເຈີຄົນທີ່ຮັກເຮົາເຂົ້າມາ. ສອງ ຄືເວົ້າບວກ. ຕໍ່ໄປນີ້ຄຳເວົ້າລົບໆຫ້າມເວົ້າເດັດຂາດ. ເຮົາບໍ່ດີແລ້ວ, ເຮົາບໍ່ເກັ່ງແລ້ວ, ເຮົາຂີ້ຮ້າຍ, ເຮົາເຕ້ຍ, ເຮົາດຳ, ເຮົາເຮັດບໍ່ໄດ້, ເຮົາບໍ່ມີເງິນ. ເຊິ່ງສິ່ງເຫຼົ່ານີ້ຈະເຮັດໃຫ້ເຮົາໝົດພະລັງ, ແລ້ວຄຳເວົ້າລົບໆເຫຼົ່ານີ້ຈະດຶງດູດສິ່ງບໍ່ດີເຂົ້າມາຫາເຮົາ. ສະນັ້ນໃຫ້ເຮົາຢຸດທີ່ຈະເວົ້າລົບ, ຊີວິດຂອງເຮົາຈະດີຂຶ້ນທັນທີ. ຝຶກເວົ້າບວກ, ຝຶກໃຫ້ພະລັງຕົວເອງ. ເຮົາເກັ່ງ, ເຮົາງາມ, ເຮົາເຮັດໄດ້, ເຮົາສຸດຍອດ. ເວົ້າໃນສິ່ງທີ່ສ້າງສັນ. ເຊື່ອແນ່ວ່າສິ່ງເຫຼົ່ານີ້ຈະສ້າງພະລັງເກີດຂຶ້ນໃຫ້ກັບເຮົາຢ່າງແນ່ນອນ. ເວົ້າບວກກັບທຸກຄົນຮອບກາຍ. ຫາຈຸດດີຂອງຄົນອື່ນ, ຊື່ນຊົມແລ້ວຂອບໃຈ. ຮັບຮອງວ່າສິ່ງມະຫັດສະຈັນຈະເກີດຂຶ້ນແນ່ນອນ. ແລະ ເຮົາຕ້ອງເວົ້າບວກກັບທຸກເຫດການທີ່ເກີດຂຶ້ນ. ຕົວຢ່າງວ່າເຮົາເຮັດວຽກໄປເນາະ, ກຳລັງເຈີອຸປະສັກ, ເຈີບັນຫາຢູ່ເນາະ, ເຮົາຕ້ອງບອກຕົວເອງວ່າ ຂ້ອຍເປັນຄົນໂຊກດີ, ຂ້ອຍກຳລັງເຈີສິ່ງທີ່ທ້າທາຍ ແລະ ສິ່ງທ້າທາຍເຫຼົ່ານີ້ແຫຼະທີ່ຈະເຮັດໃຫ້ຂ້ອຍເຂັ້ມແຂງຂຶ້ນ ແລະ ເຮັດໃຫ້ຂ້ອຍໄດ້ບົດຮຽນປະສົບການເພີ່ມຂຶ້ນ ທີ່ຈະພັດທະນາຕົວເອງເພື່ອກ້າວໄປສູ່ຄວາມສຳເລັດຕໍ່ໄປ. ຂໍ້ທີສາມ ຄືການກະທຳບວກເນາະ. ມື້ນີ້ຖ້າເຮົາຢາກປະສົບສຳເລັດໄດ້ໜຶ່ງນະ, ເຮົາຕ້ອງກັບມາເບິ່ງວ່າການກະທຳຂອງເຮົາມັນສອດຄ່ອງບໍ່. ຖ້າວ່າເຮົາມີຜົນຮັບທີ່ຍັງບໍ່ຕອບໂຈດທີ່ເຮົາຕ້ອງການ, ເຮົາຕ້ອງກັບມາປັບປ່ຽນພຶດຕິກຳຂອງເຮົາເນາະ. ຖ້າເຮົາເຮັດແບບເກົ່າ, ເຮັດແບບເດີມຊ້ຳໆ, ເຮົາກໍຈະມີຜົນຮັບແບບເດີມຊ້ຳໆ. ແຕ່ຖ້າເຮົາຢາກຈະມີຜົນຮັບໃໝ່, ເຮົາກໍຕ້ອງໄດ້ປ່ຽນພຶດຕິກຳໃໝ່. ມື້ນີ້ເຮົາຕ້ອງປັບປ່ຽນມາເປັນຄົນທີ່ກະຕືລືລົ້ນ, ຍິ້ມແຍ້ມແຈ່ມໃສເນາະ, ກະສັບກະເສງ, ມີຄວາມຫ້າວຫັນໃນການເຮັດໜ້າທີ່ວຽກງານຂອງເຮົາເນາະ. ຖ້າເຮັດນິໄສທີ່ເຮົາເປັນຄົນຫງຸດຫງິດງ່າຍ, ເຫັນແກ່ຕົວເນາະ, ເອົາປຽບຄົນອື່ນນະ, ຫຼືວ່າເປັນຄົນທີ່ໃຈໂມໂຫງ່າຍເນາະ, ເຊິ່ງຈະເຮັດໃຫ້ເຮົາບໍ່ສາມາດກ້າວໜ້າໄດ້ນະ. ສະນັ້ນເຮົາຕ້ອງເປັນຄົນທີ່ມີນ້ຳໃຈເນາະ, ເຮັດດີ, ຄິດດີເນາະ ກັບທຸກຄົນທີ່ຢູ່ຕໍ່ໜ້າເຮົາ, ເພາະຄົນທີ່ຢູ່ຕໍ່ໜ້າເຮົາຄືຄົນທີ່ສຳຄັນທີ່ສຸດນະ. ແລ້ວທີ່ສຳຄັນກໍຄື ມື້ນີ້ຖ້າເຮົາຢາກປ່ຽນແປງຊີວິດກ້າວສູ່ຄວາມສຳເລັດນະ ຢ່າງວ່ອງໄວ, ເຮົາຕ້ອງປ່ຽນແປງສາມຂໍ້, ບວກ, ເວົ້າບວກ ແລະ ກະທຳບວກເນາະ. ສຳລັບຄົນໃດທີ່ຕ້ອງການປັບປ່ຽນທັດສະນະຄະຕິຕົວເອງເນາະ ໃຫ້ເປັນຄົນທີ່ຄິດບວກ ເພື່ອຈະນຳພາຕົວເອງກ້າວສູ່ຄວາມສຳເລັດເນາະ, ຂ້າພະເຈົ້າມີ 21 ຄລິບ 21 ຫົວຂໍ້ເນາະ ທີ່ຈະມາປັບປ່ຽນທັດສະນະຄະຕິຂອງທ່ານ ໃຫ້ທ່ານມີກຳລັງໃຈ, ໃຫ້ມີພະລັງໃຈໃນການທີ່ຈະກ້າວໄປຂ້າງໜ້າ ເພື່ອບັນລຸເປົ້າໝາຍທີ່ທ່ານຕັ້ງໄວ້. ສິ່ງເຫຼົ່ານີ້ເປັນຈຸດທີ່ຈະດຶງດູດສິ່ງດີໆເຂົ້າມາໃນຊີວິດຂອງທ່ານຢ່າງແນ່ນອນເນາະ. ຄົນໃດທີ່ຕ້ອງການຂໍ້ຄິດດີໆແບບນີ້, ຢ່າລືມເຂົ້າໄປກົດຕິດຕາມ, ກົດຫ້າດາວ, ກົດໄລ້, ກົດແຊເນາະ ແລະ ເຊີນໝູ່ທ່ານເຂົ້າມາຮັບຟັງເນາະ, ເພາະທຸກຄົນຈະສາມາດຮັບຮູ້ຂໍ້ມູນທີ່ດີໆ ແລະ ເກີດປະໂຫຍດແກ່ຕົວເອງເນາະ. ຂໍໃຫ້ທຸກທ່ານມີຄວາມສຸກ ແລະ ປະສົບຜົນສຳເລັດ.